ສະບາຍດີແມ່ປ້າຈັນ. ສະບາຍດີ. ໂອ້ ເປັນແນວໃດອາການນະ? ໂອ້ ມັນກໍເບົາແດ່ຂຶ້ນແດ່ ກິນເບົາແດ່ ແລະ ນັ່ງໄດ້ ແຕ່ກີ້ນັ່ງບໍ່ໄດ້ ມັນຄືເອົາອັນໄມ້ສຽບເອັນມາສຽບນີ້ ມັນນັ່ງບໍ່ໄດ້ເດ້ ນີ້ ກິນຢານີ້ ນີ້ ຊື້ວານນີ້ ນີ້ ນັ່ງໄດ້ນີ້ ນີ້. ໂອ້ ນີ້ ຢາອັນດີ ອັນຢາຫົດ ອັນນີ້ຫະ ຫວານຫົດ. ໂດຍ ໂດຍ. ນີ້ ນີ້ ມັນ ນີ້ ມັນຈັດໃຫ້ວານ. ແລ້ວດຽວນີ້ລະອາການລະໄຄແດ່ເນາະ? ໂອ້ຍ ປົວເບິດຕັ້ງເທົ່າໃດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ກາບທັກທາຍສະບາຍດີພີ່ນ້ອງ FC ເບິດສຸຜູ້ສຸຄົນ ພີ່ນ້ອງເອີຍ. ພາບຂຶ້ນມານີ້ກໍບ່າວວັນມານັ່ງເຊົາຮົ່ມເຊົາເມື່ອຍ ຢູ່ໃນວັດພີ່ນ້ອງເອີຍ ໃກ້ວັດເດ້ ກໍເລີຍລົງມາເຊົາຮົ່ມຢູ່ວັດ ນອນເຊົາເມື່ອຍຢູ່ຮົ່ມນີ້ແຫຼະ ມື້ນີ້ກໍໄດ້. ຫຼັງຈາກທີ່ມາແຕ່ບ້ານນ້ອງແຕ ພີ່ນ້ອງ ໄປເບິ່ງບ່ອນປຸກເຮືອນນ້ອງແຕຫັ້ນແຫຼະເນາະ ແລ້ວກໍມາຮ້ອນແຮງຢູ່ເຮືອນບໍ່ໄດ້ ປົບລົງມາຢູ່ຮົ່ມຢູ່ວັດ ພີ່ນ້ອງເອີຍ. ແມ່ຄູເພິ່ນກໍບໍ່ຢູ່ ເພິ່ນໄປສົ່ງສະການຄົນ ເພິ່ນຢູ່ບ້ານອື່ນເນາະ ກໍບໍ່ມີຄົນຢູ່ຈັກຄົນໃນວັດ ບ່າວວັນກໍເລີຍລົງມານອນພັກຜ່ອນຢູ່ໃນຮົ່ມໄມ້. ກໍພໍດີວ່ານອນໄປພັກຜ່ອນມາເນາະ ໄດ້ເຫັນຍາຍມຸກຈັນ ພີ່ນ້ອງເອີຍ ແມ່ປ້າມຸກຈັນ ແລ້ວເພິ່ນໂທມາ ເພິ່ນຢາກເລົ່າອາການເພິ່ນ ເພິ່ນເຄີຍໂທມາຫຼິ້ນປະຈຳ ແຕ່ບ່າວວັນກໍບໍ່ໄດ້ເຮັດຄລິບເນາະ. ເພິ່ນເປັນເຈັບຕອນນັ້ນນະ ແລ້ວເພິ່ນວ່າໄດ້ຢາປົວຈັ່ງຊັ້ນຈັ່ງຊີ້ ບ່າວເທ່ເພິ່ນພາໄປປົວແດ່ນະ ເນາະ ຫຼາຍອັນຫຼາຍແນວ. ເອົ້າ ເພື່ອບໍ່ເປັນການເສຍເວລາ ໄປເບິ່ງໄປຊົມນຳກັນເລີຍພີ່ນ້ອງ ອາການເພິ່ນຊິເປັນຈັ່ງໃດ ທາງຍາຍມຸກຈັນຕອນນີ້ກໍໄດ້ພີ່ນ້ອງເອີຍ. ອາການເພິ່ນກໍຄ່ອນຂ້າງຈະໄຄແດ່ແລ້ວພີ່ນ້ອງເອີຍ ໄຄກາຍເຕີບແລ້ວ ຕາມເບິ່ງເພິ່ນຍ່າງໄດ້. ຕອນນັ້ນບ່າວວັນໄປຫາເພິ່ນຍັງຍ່າງບໍ່ໄດ້ຢູ່ ເປັນມົດລູກກ້ອນເບົາພີ່ນ້ອງເອີຍ. ໄປເບິ່ງນຳກັນ. ສະບາຍດີແມ່ປ້າຈັນ. ສະບາຍດີ. ໂອ້ ເປັນແນວໃດອາການນະ? ໂອ້ ມັນກໍເບົາແດ່ຂຶ້ນແດ່ ກິນເບົາແດ່ ແລະ ນັ່ງໄດ້ ແຕ່ກີ້ນັ່ງບໍ່ໄດ້ ມັນຄືເອົາອັນໄມ້ສຽບເອັນມາສຽບນີ້ ມັນນັ່ງບໍ່ໄດ້ເດ້ ນີ້ ກິນຢານີ້ ນີ້ ຊື້ວານນີ້ ນີ້ ນັ່ງໄດ້ນີ້ ນີ້. ໂອ້ ນີ້ ຢາອັນດີ ອັນຢາຫົດ ອັນນີ້ຫະ ຫວານຫົດ. ໂດຍ ໂດຍ. ນີ້ ນີ້ ມັນ ນີ້ ມັນຈັດໃຫ້ວານ. ແລ້ວດຽວນີ້ລະອາການລະໄຄແດ່ເນາະ? ໂອ້ຍ ປົວເບິດຕັ້ງເທົ່າໃດ ມາ ຢາແມວນີ້. ດີແລ້ວເນາະ ວ່ານະ. ນີ້ ນີ້ເດ້ ນີ້ ນີ້. ເອົາ ໃຜພາໄປປົວນະ ອັນປ້າມຸກຈັນ? ໄປຊື້ເອງນີ້ແຫຼະ ຄິດວ່າ ເອີ ໄປຊື້ເບິ່ງ ເບິ່ງວ່າ ຢາດີກະເພາະ ເອົາມາກິນຍັງດີວ່າ ເພິ່ນເປັນກະເພາະ ຜົວນີ້ເປັນກະເພາະ ກໍຍັງດີເລີຍ ເທົ່າຄູ່ມື້ນີ້ຍັງບໍ່ໄດ້ເຈັບ ກິນໝົດສອງແກ້ວ. ເອີ ໄຄແດ່ ຫວານຫົດ ອັນນີ້ຫະ ຊື່ມັນນະ ໝົດ 900 ອັນນີ້ 90 ພັນເງິນເຮົາ. ເອົາ ສອງໝໍ້ໄດ້ນີ້ຫະ ເຄິ່ງ. ຕົ້ມສອງໝໍ້. ໂດຍ ຕົ້ມສອງໝໍ້ ມັນບອກແບ່ງເຄິ່ງ ນີ້ຍັງສອງໝໍ້ ນີ້ໝົດແລ້ວນີ້ ສອງໝໍ້ ໝົດໄປແລ້ວສອງໝໍ້. ໂດຍ 90 ພັນໜຶ່ງ ເອົາມາເບິ່ງຫວານເຮີ້ຍ. ເບິ່ງອັນສີໜ້າສີຕານີ້ຄືໄຄແດ່ ບໍ່ເຈັບປານໃດແລ້ວເນາະ? ບໍ່. ໂອ້ ດີໆ ເປັນໄດຈານ ບ່າວເທ່ວ່າພາໄປປາດນະ ມັນ ອັນ ໄດ້ປາດຢູ່ບໍ່ລະ? ມັນ ເພິ່ນບໍ່ພໍໄດ້ປາດ ເພິ່ນວ່າ ເອີ ມັນກໍບໍ່ໃຫຍ່ ຄັນ ມັນກໍບໍ່ໃຫຍ່ ມັນຊ່ຳນົກກະທາ ໄຂ່ນົກກະທາ ຄັນເຮົາສູດເລືອດແລ້ວມັນກໍຢາກ ມັນຫ່ຽວໄປນຳມົດລູກເຮົາ ເພິ່ນວ່າບໍ່ສົມຄວນປາດ ເພິ່ນວ່າເດ້ ຄັນເຮົາສູດເລືອດ. ເດ້ ຫວານອັນນີ້ແນ່ນີ້ ຫວານ. ໂອ້ ກໍເລີຍ ຫົວລະ 30 ພັນ. ກິນຢາພື້ນເມືອງໄປ. ເອີ ໄປສັກຢາມື້ລະ 150,000 ມື້ລະ 120,000 ມື້ລະ 150,000 ມື້ລະ 130,000. ແຕ່ລະມື້ ພໍຊຸເລົາ ບັດນີ້ໄປຊື້ ໂອ້ຍ ວ່ານັ່ງກໍໄດ້ ດຽວນີ້ນັ່ງໄດ້ແລ້ວ. ອໍ ໄດ້ເງິນມາແຕ່ໃສນະ? ຜູ້ໃຫຍ່ເພິ່ນຝາກໃຫ້ບໍ່? ເງິນເຈົ້າຂອງເອງຫານີ້ແຫຼະ. ອໍ ເກັບຢາດອກຢານາງຂາຍນີ້ແຫຼະ. ເກັບຢາດອກຢານາງ. ຄືວ່າອັນ ບ່າວເທ່ພາໄປປົວ ຊັ້ນດອກ ເຈົ້າເວົ້າຕອນນັ້ນນະ. ເອີ ກໍເພິ່ນພາໄປຢູ່ ເພິ່ນຫຍັງແຫຼະ ເພິ່ນແມ່ ເຖົ້າແມ່ຫັ້ນກະ ເພິ່ນຝາກເງິນມາ ນີ້ ຈື່ມ້ຽນໂລດນີ້ ນີ້ ເຫັນບໍ່? ຢາດີມົດລູກເນາະ. ເອີ ບໍ່ແມ່ນ ກ້ອນເບົ້າ ເຫັນບໍ່? ນີ້ ນີ້ ອ້າວ ກ້ອນເບົ້າໃສ່ມົດລູກ. ເຫັນມັນຂຽນໃນເທິງວ່າຢາດີມົດລູກນີ້ເນາະ. ເອີ ເອີ ເດ້ ອັນນີ້ຄືເຈົ້າຂອງລາວເຮັດກໍໄດ້ຫັ້ນເດ້. ເອົາ ດີໃຈນຳເດີ ແນວໃດກໍໄດ້. ຍັງວ່າຫັ້ນແຫຼະ ໂອ້ຍ ບັດຊິຕາຍນ້ຳລາຍແປດອອກມາ. ຍັງບໍ່ຮອດຂັ້ນຮອດຄາວເນາະ. ໂອ້ຍ ຍັງວ່າ ຫາກກິນ ຂໍໂທດນຳບໍ່ໝົດ ມັນເປັນຂາວໆ ເປັນໃຍຍືດໆອອກມາເດ້. ເອີ ມັນອອກມາຫະ. ເອີ ກິນແລ້ວມັນກໍອອກມາເປັນໃຍຍືດໆ ຄືໃຍແມງມຸມນີ້. ສະແດງວ່າມັນດີເນາະ. ເອີ ໂອ້ຍ ວ່າໝູ່ມາເບິ່ງກະ ໂອ້ຍ ມີແຮງນຳເດ້ ເຮືອນໃກ້ເຮືອນຄຽງນີ້ ໂອ້ຍ. ແຕ່ກີ້ຍ່າງຫັນລະບໍ່ ເຂົາເຈົ້າມາຍ່າງມາສ່ອງ ບໍ່ໄດ້ ຍັງຍ່າງບໍ່ຢາກໄດ້ປານໃດ ຍ່າງກະຍ່າງບໍ່ຫັນ. ຕອນຂ້ອຍນອນໃນຕຽງ ຊຸມເຈົ້າມາກໍບໍ່ເທ່ຫະ ໂອ້ຍ ເຈັບແຮງອີ່ຫຼີອັນນະຫະ. ໂດຍ ໂດຍ ແລ້ວອັນກິນເດ້ ບໍ່ໄດ້ໃຫ້ຄະລຳຫຍັງບໍ່ ການກິນການຢູ່? ບໍ່ ໝໍກໍບໍ່ໄດ້ໃຫ້ຄະລຳ ອີ່ຫຍັງກໍບໍ່ໄດ້ໃຫ້ຄະລຳ. ເອີ ໃຜເປັນບອກເຂົາເຈົ້າມາຊື້ໂລດຢູ່ໃນສະຫວັນນະ. ດີແທ້ໆເນາະ. ເອີ ດີ ໂອ້ຍ ວ່າ ຕາຍແລ້ວ ເວົ້ານຳບ່າວເທ່ກໍໄດ້ ເທ່ເອີຍ. ໂດຍ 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 ອ້າວ ດີໃຈນຳ ເພິ່ນແຮ່ງໃຫ້ ມາເບິ່ງໝໍລຳເລື່ອງເດີ ເພິ່ນວ່າ ໂອ້ຍ ໄປບໍ່ໄດ້ແລ້ວ ຍັງບໍ່ຫັນປານໃດວ່າ. ຢູ່ບ້ານໂຄກນະບໍ່? ເອີ ໝໍໄປເຮັດບຸນນຳພໍ່. ອໍ ໂດຍ ໂດຍ ແລ້ວອັນ ກິນເຂົ້າກັບຫຍັງຊະມື້ນີ້ແມ່ປ້າ? ໂອ້ຍ ກິນເຂົ້າກັບປີ້ງປາ ແກງປາ. ໂອ້ ໄດ້ອາຫານດີແທ້. ເອີ ຜົວໄປຫາ. ອໍ ໃນໂຄລາວນີ້. ເຮັດງານຫຍັງກໍຜົວຄູ່ມື້ນີ້? ຢູ່ຕະຫຼາດໂລກ ຫາແຕ່ລະມື້ກໍນັ່ງໃນນີ້ແຫຼະ. ໄປເຮັດງານເຮັດການຫຍັງ ລ້ຽງຊີບນະແມ່ປ້າ? ໂອ້ຍ ຍັງບໍ່ໄດ້ໄປແຫຼະ ເກັບຢານາງຫັ້ນແຫຼະ ອາຊີບກໍໄດ້. ເກັບຢານາງຂາຍ. ເກັບຢານາງຂາຍ. ສູ້ໄປເນາະ. ໂອ້ຍ ສູ້ໄປນີ້ແຫຼະ ເກັບພໍເປັນອັນນັ້ນນະ ບໍ່ສືບວັນໄປນີ້ແຫຼະ. ບໍ່ໄດ້ຄ່າໃຊ້ຈ່າຍແຕ່ລະມື້ເນາະ ພິກແກງນົວ. ໂອ້ ລຳບາກ. ເຂົ້ານ້ຳແຫຼະ ເຮືອນບໍ່ໄດ້ເຊົ່າເນາະ. ນາກໍບໍ່ໄດ້ເຮັດ ເຂົ້ານ້ຳ ໄປເອົານາຢູ່ໃສ? ຄັນວ່າດີອີ່ຫຼີກໍໄປເຮັດຢູ່ນະພຸ້ນແຫຼະ ບ້ານໜອງເປັດນຳເຂົາເຈົ້າພຸ້ນແຫຼະ ບ່ອນເຄີຍພັກເຄີຍເຊົາພຸ້ນແຫຼະ ຂໍຢູ່ນຳເຂົາເຈົ້າພຸ້ນແຫຼະ. ເຮົາມີແຮງ ເຂົ້າມີແຕ່ໄປເອົາຢູ່ຫັ້ນແຫຼະມາກິນ ລາງເທື່ອເຂົາມາເຂົາເອົາມາສົ່ງ ຕອນຂ້ອຍເປັນເຂົາກໍເອົາມາແຫຼະ ເຂົາກໍມາຢາມບ້ານໜອງເປັດນະ. ເຮືອນເຫັນບໍ່ ອັນ ລົງໄປ ໃນກົກບິກນະ ສະຫວັນ ບໍ່ໄດ້ແວ່ເຈົ້າມື້ວານນີ້. ໂອ້ຍ ບໍ່ເປັນຫຍັງ ຍັງຢູ່ບ່ອນເກົ່າແຫຼະເນາະ. ເອີ ຢູ່ໃນນີ້ແຫຼະ ຊິໄປໃສເດ້ ບໍ່ມາເອົາໝາກມ່ວງໄປກິນ ໝາກມ່ວງເຕັມຢູ່ ສຸກເຕັມຢູ່ໃນຕູ້ເຢັນກໍໄດ້. ເລີ່ມສຸກແລ້ວບໍ່? ມາບໍ່ມາແວ່. ຮະ? ເລີ່ມສຸກແລ້ວບໍ່? ວ້າໂທ້ ເລີ່ມສຸກແລ້ວ ຄັນມາກໍໄດ້ກິນແຫຼະ. ອໍ ມ່ວງຫວານຢູ່ບໍ່? ຫວານ ຫວານຫັ້ນແຫຼະ. ມາບໍ່ມາແວ່ແຫຼະ ບັກເທ່ມາມັນມາແວ່ໄດ໋ ມາມັນກໍໄດ້ມື້ກິນແຕ່ລະມື້ ລາງເທື່ອບັກໝີ່ ລາງເທື່ອຜັກຫຍ້າ. ມື້ໜ້າກ່ອນຊິໄປແວ່ຫຼິ້ນນຳ ເອົາມ່ວງມາກິນ. ມາໂລດ ເປັນພີ່ເປັນນ້ອງກັນຫັ້ນແຫຼະເຮີ້ຍ ຮັກກັນແພງກັນ ຈັກດີກວ່າຮັກອັນດຽວກວ່າຊັງກັນ ບໍ່ໄດ້ເບິ່ງໜ້າກັນເດ້ເຮີ້ຍ ຊັງກັນ. ແມ່ນແລ້ວ. ເອົາ ຂ້ອຍກໍອີ່ຕົນເຈົ້າຢູ່ ຕອນນັ້ນໄປຢ້ຽມ ໄປ ເຈົ້າໂທມາວ່າໃຫ້ລົງມາຢ້ຽມແດ່ ໄປຢ້ຽມ ລຸກນັ່ງຈົນບໍ່ໄດ້ເນາະ. ໂອ້ຍ ໂຕເມືອເຮົາກໍນອນຄ້າງອ້ອຍໆຢູ່ ບັດນີ້ໃສ່ສະໂລມ ໃສ່ສະໂລມ ນີ້ສະໂລມກໍໄດ້ ຊິເອົາມາໃຫ້ເບິ່ງ. ໂອ້ຍ ລຸກໄດ້ໄປໄດ້ເດີ ບາດນີ້ລາວກໍໄດ້ ພີ່ນ້ອງເອີຍ. ໃສ່ສະໂລມກໍຄືເກົ່ານີ້ ນີ້ ນະກະປົດ ບາດແລ້ວ ໂອ້ຍ ໃຜກໍບອກວ່າໄປຊື້ຢາແມວເດີເຮີ້ຍ ໄປຊື້ຢາແມວນາມາກິນ. ໃສ່ສະໂລມດີຫຍັງລະ ໃສ່ສະໂລມນະ. ເຫັນບໍ່ ຍ່າງໄດ້ເຊີຍ. ອ້າວ ດີໃຈນຳ ດີໃຈນຳ ຈັ່ງໃດກໍໄດ້. ສັກຢານີ້ ສັກຢາແຕ່ແມ່ນມັນຊູເລົາຊື່ໆ ກິນຢານີ້ກະບໍ່ພໍຊູເລົານີ້ ນີ້. ອອກໄທແພງລະແສນພຸ້ນນີ້ ນີ້. ປັດໂທ້ ນີ້ ບໍ່ທຳມະດາເນາະ. ເບິ່ງຢາກິນໄດ້ນີ້ ຢາ. ເອົາ ໂດຍ ຈັ່ງໃດກະສູ້ເດີ ເປັນກຳລັງໃຈໃຫ້. ນີ້ ຈ່າຍເອງນີ້ແຫຼະ ລາງເທື່ອກໍຕິດໜີ້ແຫຼະ. ດີແລ້ວ ຕິດໜີ້ແລ້ວກໍໃຊ້ ມີເງິນຈ່າຍ. ໂອ້ຍ ກໍເກັບຢານາງໂຮມ ມື້ລະ 50 ກໍໂຮມມ້ຽນ ກໍຢາກຫຍັງກໍບໍ່ໄດ້ກິນ. ໃຜເປັນຜູ້ເກັບຢານາງ? ຜົວ. ຜົວເນາະ. ເອີ. ເອົາ ແຕ່ລະມື້ກໍຍັງຄິດຢູ່ ໂອ້ຍ ມື້ໃດເດຊິໄປ ຄັນເຈັບ ນີ້ ໜີ້ກໍໄດ້ເດ ໃຊ້ນີ້ ກໍອັນນະເດ ໃບໜີ້ຂະເຈົ້າກໍໄດ້ ວ່າເງິນເດ ຮະ ໃບ ລ້ານປາຍ ລ້ານສອງ. ຍັງເປັນໜີ້ເຂົາໄດ໋. ເອີ ຖ້າບໍ່ເທ່ມາພຸ້ນແຫຼະ. ບໍ່ເທ່ມີເງິນ ບໍ່ເທ່ຊິມາຈ່າຍ ມັນກໍ ມື້ນັ້ນມັນກໍຊ່ອຍໄດ້ແສນປາຍ ເທ່ມາກໍໄດ້ ເງິນມັນເອງແລ້ວ ມັນຖ້າຊ່ອຍ ມັນອີ່ຕົນ. ກໍໄປຊື້ນັ້ນຊື້ນີ້ມາໃຫ້ກິນ ຊື້ເຝີຊື້ຫຍັງມັນມາ ເຮົາກໍບໍ່ມີ ມັນວ່າ ໃຫ້ອີ່ຕົນເຈົ້າ. ໂດຍ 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 ເອົາ ມື້ ມາເລື້ອຍໆເດີ ມື້ມີເວລາຊິແວະວຽນລົງໄປຢ້ຽມເດີ. ໂດຍ ໂດຍ ນີ້ກໍວ່າຊິປູກມ້ຽນນີ້ ມ້ຽນໃຫ້ລູກໃຫ້ຫຼານ ຄັນເຮົາເຖົ້າກໍໄດ້. ໂອ້ ປູກຫວ່ານ ລະວັງເປັນປອບໄດ໋. ບໍ່ແມ່ນເຮົາຊິຫາອັນນັ້ນເນາະ. ຊ່າງເຮັດເດີເຈົ້າ. ວ້າຍ ປູກມ້ຽນແຫຼະ ຖາມມັນວ່າປູກໄດ້ບໍ່? ປູກໄດ້ ນີ້ເດ ມັນເປັນງອກອອກ ວ່າວັນຄານຊິປູກ ໃຫ້ຜົວປູກ. ເອີ ວ່າດີບຸນລູກໂຍບ ປູກມ້ຽນແລ້ວ ບັດເຮົາເຖົ້າເຮົາແກ່ ມີລູກມີຫຼານ. ເອົາ ດີໃຈນຳເດີ ດີເຊົາໄວໆເດີ. ໂດຍ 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 ໂດຍ. ເອົາ ໂອເຄເດີ. ໂດຍ. ເອົາ ບາຍບາຍ ສະບາຍດີ ຢູ່ດີມີແຮງ. ບາຍ ສະບາຍດີ.